ຍ ມື້ນີ້ມາຂົນເຂົ້າຄືເກົ່າພີ່ນ້ອງເອີຍ. ເຂົ້າຢູ່ໄຮ່ ກໍຖຽງໄຮ່ພີ່ນ້ອງເອີຍ ຖຽງໄຮ່ບ້ານເຮົາປະມານນີ້ເນາະ. ໂອ້ຍ ອັນຕະລາຍເວີຍ ອັນຕະລາຍມາກ. ເອົາ ຖອຍຫຼັງເນາະພີ່ນ້ອງ. ໂອ້ ຖອຍອີກບັດນີ້. ໂອ້ຍ ມື້ນີ້ມາຂົນເຂົ້າຄືເກົ່າພີ່ນ້ອງເອີຍ. ວ້າວ. ອໍ ຢູ່ໄຮ່ຄືເກົ່າມື້ນີ້ ໄດ້ມີໂອກາດມາຂົນເຂົ້າຄືເກົ່າພີ່ນ້ອງເອີຍເນາະ. ນີ້ ເອົາລົດຊິງໄປບັດນີ້. ໂອ້ ຂະໜາດເລີຍບັດນີ້ ຈຶກ ສະພາບໄຮ່ປະມານນີ້ເນາະພີ່ນ້ອງ ເບິ່ງເອົາ. ໂອ້ ເຕັມໄປດ້ວຍພູຜາ ສວຍງາມພີ່ນ້ອງ. ນີ້ເນາະ ບັນຍາກາດດີຫຼາຍມື້ນີ້ ມີລົມພັດເຢັນໆ ສະບາຍ. ນີ້ໆໆ ເບິ່ງໆ. ໂອ້ ເສັ້ນທາງນີ້ກະອັນຕະລາຍເນາະ. ໂອ້ ລົດຊິງນີ້ຈະໄປໄດ້ບໍ່ບັດນີ້? ນີ້ ເບິ່ງສະພາບນີ້ ສະພາບເສັ້ນທາງ. ໂອ້ ບັດນີ້ ເອົາມັນອອກເນາະ ຊຸມນີ້ ເກະກະ. ພີ່ນ້ອງເອີຍ ປະມານນີ້ເນາະ ເຂົ້າຢູ່ໄຮ່ ອັນນີ້ຈະເປັນເຂົ້າໄຮ່ ໃສ່ສອບເປັນຢ່າງດີເນາະ ປະມານ 30 ປາຍສອບພີ່ນ້ອງເອີຍ. ໂອ້ ບັນຍາກາດຢູ່ໄຮ່ຄັກຫຼາຍມື້ນີ້. ເດ້ ເບິ່ງ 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 ອັນນີ້ຄືກະຕູບເນາະ ຫຼືວ່າຖຽງໄຮ່ພີ່ນ້ອງເອີຍ ຖຽງໄຮ່ບ້ານເຮົາປະມານນີ້ເນາະ. ສະພາບໜ້າຕາປະມານນີ້ເນາະທຸກຄົນ. ໂອ້ ຄັກຫຼາຍ. ອັນນີ້ຈະເປັນເສັ້ນທາງລົດຊິງພີ່ນ້ອງເອີຍເນາະ. ອັນລຸ່ມຫັ້ນເປັນໄຮ່ຂອງເຂົາເຈົ້າເນາະ. ນີ້ເຂົາເຈົ້າເຮັດທະລຸເສັ້ນທາງໄປຮອດໄຮ່ເຂົາເປັນທີ່ຮຽບຮ້ອຍເນາະ. ພຸ້ນ ເບິ່ງ ເບິ່ງເດີ ບັດນີ້ສະພາບດິນຟ້າອາກາດມື້ນີ້ຖືວ່າສົດໃສດີເນາະ. ອາກາດປອດໂປ່ງມື້ນີ້ ແດດກະທຳມະດາເນາະ ລົມເຢັນໆ ສະບາຍ ສະບາຍເລີຍເລີຍບັດນີ້. ກຳລັງເອົາເຊືອກອອກເນາະ ບັດອອກພີ່ນ້ອງເອີຍເນາະ. ລົດຊິງກະໃກ້ຊິມາຮອດແລ້ວ. ຈວດ. ລົດຊິງໃກ້ຮອດແລ້ວພີ່ນ້ອງເອີຍ. ພຸ້ນ ໂອ້ ໂຊເຟີນີ້ກໍບໍ່ທຳມະດາເດ້ ຊຳນານເນາະ. ແປດ ພຸ້ນ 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 ໂອ້ ຕາຢ້ານເວີຍ ກ້າຂັບເສີຍເນາະ. ຄວາມຊຳນານ ຊຳນິຊຳນານສະເພາະຕົວພີ່ນ້ອງເອີຍ. ນີ້ ຄວາມສາມາດສະເພາະຕົວ ຈວດເລີຍບັດນີ້ ທາງໂຊເຟີນີ້ເນາະ. ໂອ້ ລົງຄ່ອຍເດີພີ່ນ້ອງເອີຍ ລົງຄ່ອຍເດີບັດນີ້ເດີ. ແນ່ ໂອ້ຍ ເປັນຕາຢ້ານເວີຍ. ນີ້ພີ່ນ້ອງເອີຍ ສະພາບ ເອີຍ ໂອ້ຍ ອັນຕະລາຍເວີຍ ອັນຕະລາຍມາກ. ເອົາ ຖອຍຫຼັງເນາະພີ່ນ້ອງ ຖອຍຫຼັງບຶດໜຶ່ງບັດນີ້ ກ້າວໜຶ່ງວ່າຊັ້ນ. ນີ້ພີ່ນ້ອງເອີຍ ໂອ້ ເປັນຕາຢ້ານເລີຍ. ຄືຊິຂວ້ຳເລີຍເນາະ ລົດນີ້ກໍໄດ້. ໂອ້ ຖອຍຫຼັງບາດນີ້. ວ້າ ກາຂັບເສີຍເວີຍ. ມານີ້ ເຮັດບາດນີ້. ໂອ້ຍ ປານນັ້ນບໍ່ບາດນີ້. ໂອ້ ຄວາມສາມາດສະເພາະຕົວລ້ວນໆເລີຍເນາະ ຈັ່ງກ້າຂັບພີ່ນ້ອງເອີຍ. ຖຽງໄຮ່ເນາະ. ໂອ້ ຈວດ. ເບຣກ. ໂອ້ຍ ຄວາມສາມາດສະເພາະຕົວ ຈວດ ລຸຍບາດນີ້. ຖອຍຫຼັງກໍບໍ່ທຳມະດາເດ້ເນາະ ເອົາຄວາມຊຳນິຊຳນານ ມີເທົ່າໃດທຸ່ມເທເບິດບາດນີ້. ໂອ້ ຖອຍອີກບາດນີ້. ເບຣກບາດນີ້. ເອົາ ຖືວ່າເປັນທີ່ຮຽບຮ້ອຍເນາະ. ເອົາ ຖືວ່າເອົາຂຶ້ນເປັນທີ່ຮຽບຮ້ອຍເນາະ ກຽມກັບບ້ານພີ່ນ້ອງເອີຍ. ໂອ້ 30 ປາຍກະສອບເນາະ. ໂຊເຟີເພິ່ນບໍ່ທຳມະດາເນາະ ກຽມພ້ອມເປັນຢ່າງດີ. ຄົບບາດນີ້ ຕຶກຈັກ. ກຽມລຸຍກັນເລີຍ. ໂອ້ ຍຸ ເລກໜຶ່ງພີ່ນ້ອງເອີຍ ເລກໜຶ່ງ ຈັດໄປ. ຢືນເອົາ. ໂອ້ ໂອ້ ລົດຊິງພີ່ນ້ອງເອີຍ ຄວາມແຮງມັນນີ້ ໂອ້ ບໍ່ທຳມະດາເນາະ. ນີ້ ເບິ່ງ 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 ບັນຍາກາດ. ໂອ້ ໂອ້ ໂອ້. ຈວດໆ. ແຫກໂຄ້ງມາເລີຍ. ໂອ້ ໂອ້ ຄັກໆໆໆ. ໂອ້ ອ້າວ ເຮັດແລ້ວ ເຮັດແລ້ວ ພີ່ນ້ອງເອີຍ. ໂອ້ ຂະໜາດເວີຍ ບືນ ໂອ້ ເລັ່ງ ສະໃຈບາດນີ້. ອ້າວ ງສະໃຈບາດນີ້. ໂອ້ຍ ເມື່ອຍຫຼາຍພີ່ນ້ອງເອີຍ. ໂອ້ ມັນຊິຍົກລໍ້ເວີຍ. ອໍ ພີ່ນ້ອງ ສູ້ໆ ບາດນີ້ເດ້. ອໍ ຫົວໜ້າເພິ່ນບໍ່ທຳມະດາເນາະ 108. ເບິ່ງ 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 ຄວາມສາມາດສະເພາະຕົວລ້ວນໆ ພີ່ນ້ອງເອີຍ. ສະພາບເສັ້ນທາງນີ້ກໍຖືວ່າອັນຕະລາຍພໍສົມຄວນເນາະ ແຕ່ນ້ຳເຊາະເຈື່ອນໝົດ. ເບຣກຈຶກ. ໂອ້ ກຳລັງພັກຜ່ອນພີ່ນ້ອງເອີຍ. ພັກຜ່ອນຢ່ອນລົມຈັກຄາວໜຶ່ງວ່າຊັ້ນເນາະ ທາງທີມງານເພິ່ນ. ໂອ້ ເມື່ອຍຫຼາຍ. ເບິ່ງສະພາບເສັ້ນທາງນີ້ກໍຖືວ່າອັນຕະລາຍພໍສົມຄວນເນາະພີ່ນ້ອງເອີຍ. ນີ້ເບິ່ງ ແຕ່ຂີ້ຫີນເນາະ ນີ້ ທາງເປັນຂຸມ ນ້ຳເຊາະເຈື່ອນໄປເບິດ. ເອີ.